ນຫ້ວຍແກ້ວໜຶ່ງແລ້ວ ແລ້ວນີ້ຈັ່ງອອກໄປເຂົ້າເມີບາດນີ້ນະ. ແກ້ວໜຶ່ງ ຫ້ວຍແກ້ວໜຶ່ງ. ຢູ່ກັບນາຍບ້ານດ້ວຍນີ້ ຈາກໄປກິນເຂົ້າເມີມາຫຼາຍເຮືອນ ແລ້ວກະເຮືອນນີ້ກະບໍ່ມີເຂົ້າເມີດອກ ແຕ່ວ່າກະເອົາເຂົ້າເມີມາແຕ່ເຮືອນອື່ນມາກິນ. ອ້າຍນ້ອງເພິ່ນມາແຕ່ໄກ ມາແຕ່ຫຼວງນ້ຳທາ ພະບາງ ຫຼວງພະບາງ ຫຼວງພະບາງພຸ້ນເນາະ. ງານລ້ຽງ ຈົບວຽກຫວາ ຄົບ ຈຸນາໄຮກໍມາ ບໍ່ຢ້ານເມົາ ມື້ນີ້ດັອກເຕີມາ ດັອກເຕີມາ ມັນແຮງອັນນ່າ ປະມານສາມສີ່ລຳ ນາຍບ້ານກໍມາ. ເອົາອັນນ່າ ນ້ອງເມັກກໍມາທາງໂພນໄຊເອົາແມ່ນະ. ເອົາ ປົກກະຕິເຈົ້ານ້ອງເມັກມາຫາທາງ ໃຜສະດວກແລ້ວມາຫາເດີ ຢູ່ເຮືອນນັ້ນ ຄົນນີ້ລະ ບໍ່ໄກ. ເພື່ອຖ້າແກງສຸກເດີ ອັນນີ້ເດີ ນີ້ ຖ້າແກງສຸກ ຖ້າແກງສຸກ. ເອົ້າ ມື້ນີ້ເພິ່ນວ່າ ອ້າຍນ້ອງກຸ່ມນັກບວດເພິ່ນວ່າ ມາເຈີກັນເນາະ ຢາກຖ່າຍຮູບຖ່າຍຮອຍ ມີຫຼັກຖານໄວ້ໃນປີ 2025 ນີ້. ລຸ້ນ 90 ເດີ ລຸ້ນ 90 ລຸ້ນ 90 ແລ້ວກະມີໝູ່ຄູ່ຫຼາຍໜ້າຫຼາຍຕາ ມາແຕ່ໄກກະມີ ໄອ້ນີ້ກະມາແຕ່ນາໄຮ ແລະຄວາມເມື່ອຍກະຍັງບໍ່ ຫົວແກ້ວ ຫົວແກ້ວ ເກັ່ງ ເກັ່ງ ເກັ່ງທ່າ ເກັ່ງກະເກັ່ງບໍ່ເປັນອັນນີ້. ສູ້ຢາກໄດ້ ສູ້ແລ້ວກັອບປີ້ເອົາເດີ. ອັນນີ້ລູກຊາຍຜູ້ທີສອງອັນນີ້ເນາະ ໄອ້ກາ ກໍເລີຍໄອ້ກາ ກາເມືອແລ້ວມື້ກີ້ນີ້ ເອົາໂທລະສັບມາ. ອັນນີ້ແມ່ນຄົນມາແຕ່ຫຼວງພະບາງ ເຊື້ອສາຍລ່ອງ ເຜົ່າເມີຍ ເຈົ້າຂອງບ້ານ ອັນນີ້ກະຫົວໜ້າ ປກສ ບ້ານນາໄຮ ບັນດານາຍບ້ານ ສອງນາຍບ້ານມາເຈີກັນມື້ນີ້ພິເສດ ແຕ່ບໍ່ເປັນຫຍັງເດີ ຄັນແຕກກະດັອກເຕີຫຍິບໄດ້ເດີ ດັອກເຕີມີເດີ ກອງຫຼອນບ້ານ ຫົວໜ້າກອງຫຼອນບ້ານ ສົມສະໜຸກ. ຂ້າພະເຈົ້າຜູ້ເວົ້າກະຫົວໜ້າກອງຫຼອນບ້ານ ລັກສາວ ບໍ່ຢ້ານ ອັນນີ້ກະຫົວໜ້າກອງຫຼອນບ້ານນາໄຮ ອັນນີ້ກະອະນາຄົດນາຍບ້ານໜອງປອງ ບໍ່ຕ້ອງຢ້ານມື້ນີ້ ແຕ່ວ່າໜາວກະຢ່າອົດເອົາ ເພາະວ່າຫົວໜ້າພັດລົມເພິ່ນເປີດກັງຫັນລົມ ລະຜູ້ໃດບໍ່ໄດ້ມາລະສະດວກກະມາແວ່ມາຫາ ຄັນບໍ່ເຮັງຮ້າຍລະມາຫາເດີ. ຫຼັງຈາກໄດ້ທີ່ແລ້ວກະມ່ວນເນາະ ຢູ່ເຮືອນຂອງເຮຍ ຫຍັງ ໝູ່ຄູ່ເຮົາໃນກຸ່ມ ໃຜສະດວກເນາະ ໂອກາດດີໂອກາດງາມ. ຫຼັງໜຶ່ງເດີ ໃສ່ຫຼັງໜຶ່ງ ໄປສອງຄົນ ທີ່ຫຼັງເດ້ ຫຼັງເຈົ້າ ວ່າ ນີ້ລະ ເອົາເຈົ້າສັ່ງເລີຍລະ ນີ້ລະ ຫຼືວ່າຫານກັນເບິດນີ້ບໍ່? ອໍ ຄືບໍ່ອອກເບິດພາສາ ບໍ່ ບໍ່ ປວດຮ້າວ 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 ຈັກວ່າລາວໄປຢູ່ໃສ. ສອງແອ່ງ ຢ່າລົມດຽວເຮງໄດ້ແມ່ ຢ່າຫາຍດຽວແມ່ ອ້າຍນ້ອງດຽວຢ່າຫາຍດຽວແມ່. ສາມອີ ສາມອີ ສາມອີ. ລອຍເລີຍ ເສຍ ລອຍເລີຍ ຈົບຫຼາຍ. ເຂົ້າຄໍ ເຂົ້າຄໍແລ້ວ ເຂົ້າຄໍແລ້ວ ໄດ້ທີ່ແລ້ວ. ກ້ໜາວ ຍາມແລງຄ່ຳລົງ ແກ້ ໜາວ ແກ້ໜາວ ເພິ່ນແຫ່ຄຳຫຼ້າເພິ່ນນີ້ແຫຼະ. ເດີ ມາແລ້ວໄດ້ແຮງ. ອໍ ແຊບ ສັ່ນຕົວ. ງາມ ງາມ ເຈົ້າ ງາມ ງາມ ແจ๋ວ ແจ๋ວ ກິ່ງທອງໃບຢົກ. ໄດ້ສ່ຽວສອງບັກເຖິກ ແຕ່ກູຍັງບໍ່ໄດ້ເອົາເມຍຈັກຄົນເດ້. ແຕ່ມັນມຶງ ກູຍັງວ່າມັນໄປໃສວະ ລູກກູນີ້ບໍ່ທັນເອົາເມຍນີ້. ລາວເອົາແມ່ສ່ຽວມາ ລາວພະຍາຍາມມຶງນີ້ເດີ ກູເຊື່ອທິດສະດີມຶງເນາະ. ລາວດົມບັກກັນ ບັກເງິນຫັ້ນມານີ້ເນາະ ງານເນາະ ລາວມານີ້ບໍ່ໃຫ້ມັນຫຍຸ້ງຍາກ. ເຂົາມັນມີອັນຢູ່ແລ້ວ ແຕ່ກູນີ້ຄັນກິນຢູ່ນີ້ແຫຼະ ກໍບໍ່ແມ່ນວ່າມຶງກໍມີເງິນຢູ່ ແຕ່ວ່າກິນຢູ່ນີ້ມັນອັນນັ້ນນະສ່ຽວ. ມື້ນີ້ນະ ມັນເປັນມົງຄຸນກູເນາະ ກູກໍບໍ່ເຄີຍພົບພໍ້ອັນນີ້. ໝູ່ຫຼາຍເລີຍເນາະ ມາຫາກູແລ້ວ ເອົາບັກເງິນມາລະລົມເມຍມານັ້ນ ກູກໍວ່າຢອກໜ້ອຍໜຶ່ງ ເມຍໄທໃຕ້ໄທເໜືອນະ. ກູເຄີຍໄປກິນເຂົ້າປຽກເຮືອນມັນ. ໂອ້ ວັດມາແລ້ວກູກິນ ວ່າມຶງຫັ້ນແຫຼະແນະນຳກູນະ ສິກິນແລ້ວນີ້ນະ. ມັນເຮັດເອງ ບ້ານທ່ານາ ຕໍ່ໜ້າຄ້າຍທະຫານ ໜ້າຄ້າຍທະຫານ 67 ແຂວງບໍລິຄຳໄຊ. ບັນດາແມ່ໆ ກໍມາຢ້ຽມມາຢາມ ໂອກາດດີໂອກາດງາມ ດີໃຈເດີ. ຢ່າໄປໃສ ເມຍປ່ອຍໃຫ້ໄປ ຮ້ອງໄຫ້ໄປແຕ່ເຊົ້າຈົນຄ່ຳ ເມຍບໍ່ນຳ ຜົວເບິດແຮງ. ມຶງເຮັດຫຍັງ? ມຶງລົມຜູ້ສາວຫວາ? ບັກອັນນີ້. ບໍ່ສຸກທັງຍິງແລະຊາຍ. ສັງຄົມວຸ່ນວາຍ ປິດທ້າຍຢ່າອັນຕະພານ. ເອົາລະໄດ໋ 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 ໄດ້ທີ່ລະ ອັນນ່າ ເຈົ້າບ້ານ ເຈົ້າບ້ານ ເຈົ້າບ້ານ. ປາກຊານຊິຕີ້ເດີ ປາກຊານຊິຕີ້. ອ້າຍຈະປ້ອນ ຍາມນອນອ້າຍຈະກອດໄວ້ ບໍ່ໃຫ້ທຸກໃຈ. ເຈົ້າຂອງເຮືອນ ອັນນັ້ນເຈົ້າຂອງເຮືອນ ສ່ຽວ ສ່ຽວ ອັນນັ້ນສ່ຽວ ສ່ຽວ ອັນນີ້ກໍສ່ຽວນີ້.